ວັນທີ 11 ພະຈິກ 2025 ນີ້, ທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ ໄດ້ລົງຊຸກຍູ້ວຽກງານວິຊາສະເພາະຢູ່ກອງບັນຊາການ ປກສ ເມືອງຊຽງຂອງ ແຂວງຫົວພັນ ແລະ ເຂົ້າຮ່ວມພິທີປະກາດກົງຈັກການຈັດຕັ້ງຂັ້ນກະຊວງຄຸ້ມຄອງ ຢູ່ທີ່ສະໂມສອນເມືອງຊຽງຂອງ ແຂວງຫົວພັນ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ເຄນທອງ ພອນພະແກ້ວ ເລຂາພັກເມືອງ, ຜູ້ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງຊຽງຂອງ, ມີບັນດາຄະນະພັກ, ຄະນະບັນຊາ, ຫົວໜ້າພະແນກ, ຮອງພະແນກ, ຫົວໜ້າ, ຮອງຫົວໜ້າ ປກສ ກຸ່ມບ້ານ, ຕະຫຼອດຮອດນາຍ ແລະ ພົນຕຳຫຼວດກອງບັນຊາການ ປກສ ເມືອງຊຽງຂອງ ເຂົ້າຮ່ວມ. ພັນໂທ ໄພທອງ ໄຊສົມແພງ ຫົວໜ້າກອງບັນຊາການ ປກສ ເມືອງຊຽງຂອງ ແຂວງຫົວພັນ ໄດ້ຂຶ້ນລາຍງານສະພາບການໂດຍຫຍໍ້, ເຊິ່ງໄດ້ຍົກໃຫ້ເຫັນດ້ານດີຜົນງານ ແລະ ດ້ານທີ່ຍັງຄົງຄ້າງ ເປັນຕົ້ນແມ່ນ ໄດ້ສຶກສາອົບຮົມເປົ້າໝາຍຕິດຢາເສບຕິດໄດ້ 86 ເປົ້າໝາຍ, ຈັບເປົ້າໝາຍຄ້າຂາຍຢາເສບຕິດໄດ້ 16 ລາຍ, ຂອງກາງປະເພດຢາບ້າ 1,878 ເມັດ, ເຮໂຣອິນ 14 ຫໍ່ນ້ອຍ, ຄໍລາເຈນ 47 ຊອງ, ລົດຈັກຫົກຄັນ, ໂທລະສັບເກົ້າເຄື່ອງ, ເລີກຮື້ອາວຸດລ່າເນື້ອໄດ້ສາມກະບອກ, ຈັບເປົ້າໝາຍລັກຊັບພົນລະເມືອງສອງເລື່ອງ ແລະ ສຶກສາອົບຮົມກຸ່ມແກັງຂີ່ລົດກວນເມືອງໄດ້ຫ້າຄົນ ແລະ ວຽກງານອື່ນໆໃນໄລຍະຜ່ານມາ. ໂອກາດດັ່ງກ່າວ, ທ່ານ ພັນໂທ ວົງພັນ ແກ້ວເພັງຄຳ ຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ ໄດ້ຂຶ້ນຜ່ານຂໍ້ຕົກລົງສະບັບເລກທີ 2856 ລົງວັນທີ 3 ຕຸລາ 2025 ວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງຫົວພັນ, ໃນນັ້ນແຕ່ງຕັ້ງ ພັນຕີ ແສງພະຈັນ ພອນສົມແພງ ເປັນຮອງຫົວໜ້າກອງບັນຊາການ ປກສ ເມືອງຊຽງຂອງ, ສ່ວນຫົວໜ້າ ແລະ ຮອງທີ່ມີຢູ່ແລ້ວແມ່ນຮັກສາໄວ້ຄືເກົ່າ. ໃນຕອນທ້າຍຂອງພິທີຍັງໄດ້ຮັບຟັງຄຳໂອ້ລົມຈາກທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ. ກ່ອນອື່ນ, ທ່ານໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນງານທີ່ຍາດມາໄດ້ໃນໄລຍະຜ່ານມາ ແລະ ທ່ານຍັງໄດ້ຮຽກຮ້ອງໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ໃນຄັ້ງນີ້ ເອົາໃຈໃສ່ປັບປຸງດ້ານການເມືອງແນວຄິດ, ເພີ່ມທະວີການຈັດຕັ້ງປະຕິບັດແນວທາງຂອງພັກ, ກົດໝາຍຂອງລັດ, ມີຄວາມສາມັກຄີເປັນເອກະພາບພາຍໃນໝູ່ຄະນະ ແລະ ປະຕິບັດໜ້າທີ່ວຽກງານທີ່ໄດ້ຮັບການມອບໝາຍໃຫ້ມີຜົນສຳເລັດ. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ ພັດທະນາກ້າວເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳຄະນະພັກຊີ້ນຳເບິ່ງແຍງ ອຸ້ມຊູເປັນພະລັງແຮງ ຊີ້ທາງສ່ອງແຈ້ງຢູ່ທຸກເວລາ ສືບສວນຊອກຫາບັນດາປັດໄຈສາ